ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ເພື່ອກ່າວເຖິງບຸນພະເວດສັນດອນ ຫຼື ບຸນມະຫາຊາດແລ້ວ ແມ່ນນອນຢູ່ໃນຮີດ 12 ຂອງລາວເຮົາ. ສ່ວນຫຼາຍຈັດຢູ່ໃນລະຫວ່າງເດືອນ 4 ຫາເດືອນ 6 ຈະເປັນເດືອນຂຶ້ນ ຫຼື ເດືອນແຮມ ແລ້ວແຕ່ຄວາມສະດວກຂອງທ້ອງຖິ່ນໃຜລາວ. ເພາະມີກຳນົດການເຮັດບຸນໃນເດືອນ 4 ຈຶ່ງເອີ້ນອີກຢ່າງໜຶ່ງວ່າບຸນເດືອນ 4 ຄືບຸນພະເວດນັ້ນເອງ. ການເຮັດບຸນພະເວດເປັນການຟັງເທດເລື່ອງພະເວດສັນດອນ ຫຼື ເທດມະຫາຊາດ ເຊິ່ງມີຈຳນວນກັນ 13 ກັນ ເພື່ອລະນຶກເຖິງພະເວດສັນດອນ ຜູ້ເຊິ່ງບຳເພັນພຽນອັນຍິ່ງໃຫຍ່ ດ້ວຍການບໍລິຈາກທານ ຫຼື ທານບາລະມີໃນຊາດສຸດທ້າຍຂອງພະພຸດທະອົງ ກ່ອນທີ່ຈະມາສະເຫວີຍຊາດ ແລະ ຕັດສະຮູ້ເປັນພະພຸດທະເຈົ້ານັ້ນເອງ. ດັ່ງການເຮັດບຸນພະເວດຂອງວັດມິ່ງແກ້ວມົງຄຸນໄຊຍາລາມ ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແມ່ນໄດ້ຈັດຂຶ້ນຢ່າງຍິ່ງໃຫຍ່ ໃນມື້ແຮມ 1 ຄ່ຳ ຫາ 4 ຄ່ຳ ເດືອນ 4 ພ.ສ. 2567 ກົງກັບວັນທີ 14 ຫາ 16 ມີນາ ປີ 2025 ໂດຍການນຳພາຂອງພະອາຈານບຸນເສີຍ ເຜົ່າພາສິດ ຄະນະບໍລິຫານງານສູນກາງ ອພສ, ຫົວໜ້າກຳມາທິການສາທາລະນູປະການສູນກາງ, ປະທານ ອພສ ເມືອງສີໂຄດຕະບອງ, ເຈົ້າອະທິການວັດມິ່ງແກ້ວມົງຄຸນໄຊຍາລາມ, ພ້ອມດ້ວຍພະສົງສາມະເນນພາຍໃນວັດ. ພາຍນອກ ມີຄະນະບ້ານທຸກຂັ້ນ, ເຖົ້າແກ່ແນວໂຮມ, ຕະຫຼອດເຖິງພໍ່ແມ່ປະຊາຊົນບ້ານໂນນຂີ້ເຫຼັກ, ບ້ານໃກ້, ບ້ານໄກ, ພາຍໃນ ແລະ ຕ່າງປະເທດ ໄດ້ມາຮ່ວມເປັນພະລັງບຸນຢ່າງຟົດຟື້ນເບີກບານມ່ວນຊື່ນ. ການເຮັດບຸນພະເວດແມ່ນປາງບຸນໃຫຍ່ທີ່ມີການຫ້າງຫາກະກຽມຫຼາຍມື້ ຫຼາຍເດືອນພໍສົມຄວນ, ນັບແຕ່ເຄື່ອງກິລິຍາບູຊາຄາຖາພັນ ແຕ່ລະຢ່າງແຕ່ລະອັນແມ່ນຕ້ອງຄົບພັນເຊັ່ນ ທູບພັນອັນ, ທຽນພັນເຫຼັ້ມ, ໝາກໝ້ຽງພັນອັນ, ພູພັນໃບ, ຢາສູບພັນກອກ, ເຂົ້າຕອກແຕກໜຶ່ງກະບຸງ, ເຂົ້າພັນກ້ອນ, ເຂົ້າສານໜຶ່ງກະບຸງ, ເຂົ້າເປືອກໜຶ່ງກະບຸງ, ທຸງສໍທຸງໄຊພັນອັນ, ຫອກດາບປືນງ່າວ, ຫຼັກໝື່ນຫຼັກພັນ, ເສດຕະສັດ, ໝາກເບັງ, ບາລະມີ, ຕົ້ນກ້ວຍຕົ້ນອ້ອຍ, ໝາກພ້າວສີແຊງ, ກ້ວຍສີ່ເຄືອ ແລະ ເຄື່ອງກິລິຍາບູຊາອື່ນໆ. ການເຮັດບຸນພະເວດແມ່ນມີເລື່ອງກ່າວໄວ້ວ່າ ໃນມາໄລໝື່ນມາໄລແສນ ພະສົງສາວົກຂອງພະພຸດທະເຈົ້າອົງໜຶ່ງຊື່ວ່າ ພະມາໄລເຖລະເຈົ້າ ເຊິ່ງເປັນຜູ້ເຫາະເຫີນເດີນອາກາດໄດ້. ຄັ້ງໜຶ່ງພະອົງໄດ້ເຫາະຂຶ້ນໄປເທິງດາວະດຶງເທວະໂລກ ເພື່ອໄປໄຫວ້ພະທາດເກດແກ້ວຈຸນລະມະນີ. ໄດ້ພົບເທບພະບຸດອົງໜຶ່ງ ຜູ້ເຊິ່ງຈະໄດ້ລົງມາຕັດສະຮູ້ເປັນພະພຸດທະເຈົ້າ, ພະນາມວ່າ ພະສີອະລິຍະເມດໄຕ ໃນອະນາຄົດພາຍໜ້າ. ເທບພະບຸດອົງນັ້ນໄດ້ໄຕ່ຖາມເຖິງມະນຸດສາໂລກວ່າ ຍັງມີການທຳບຸນໃຫ້ທານ, ຮັກສາສິນ, ບຳເພັນບຸນກຸສົນ ເພື່ອປາດຖະໜາຢາກພົບເຮົາແດ່ບໍ່? ພະມາໄລກໍເລີຍຕັດຕອບວ່າ ບັນດາມະນຸດທັງຫຼາຍຍັງພາກັນປາດຖະໜາຢາກຈະພົບເຫັນພະພຸດທະເມດໄຕຢູ່, ຕ່າງພາກັນບຳເພັນບຸນກຸສົນຕາມກຳລັງສັດທາ, ຕາມຄວາມສາມາດຂອງໃຜລາວ. ເທບພະບຸດອົງນັ້ນເລີຍສັ່ງມາກັບພະມາໄລວ່າ ຖ້າຜູ້ໃດຢາກພົບເຫັນສາສະໜາຂອງພະສີອະລິຍະເມດໄຕ, ຈົ່ງຍຶດໝັ້ນໃນຂໍ້ວັດປະຕິບັດ ເປັນຕົ້ນວ່າ ບໍ່ຂ້າພໍ່ຕີແມ່, ບໍ່ບຽດບຽນສະມະນະຊີພາມ ແລະ ບໍ່ທຳລາຍພຸດທະສາສະໜາ, ບໍ່ຍຸຍົງໃຫ້ພະສົງແຕກຄວາມສາມັກຄີ ແລະ ຈົ່ງຟັງເທດພະເວດໃຫ້ແລ້ວໃນມື້ໜຶ່ງຍາມດຽວ, ແລ້ວນຳເອົາຂໍ້ປະຕິບັດ ແລະ ຈະລິຍະວັດນີ້ໄປໃຊ້ໃຫ້ຖືກຕ້ອງເໝາະສົມກັບກາລະເທສະ ໃນການດຳເນີນຊີວິດປະຈຳວັນຂອງຕົນ. ຖ້າວ່າປະຕິບັດໄດ້ຄືດັ່ງກ່າວນັ້ນ, ຜູ້ນັ້ນຈະໄດ້ເຫັນໜ້າພະສີອະລິຍະເມດໄຕແນ່ນອນ. ພະມາໄລເຖລະເຈົ້າ ເມື່ອໄດ້ຟັງຄຳສັ່ງນັ້ນແລ້ວ, ກໍໄດ້ນຳເອົາຂ່າວຄາວມາບອກກ່າວແກ່ຊາວມະນຸດສາໂລກ. ສະນັ້ນ, ພວກເຮົາຊາວພຸດທັງຫຼາຍ ປາດຖະໜາຢາກເຫັນໜ້າພະສີອະລິຍະເມດໄຕ, ຈຶ່ງພາກັນເຮັດບຸນພະເວດ ຫຼື ຟັງເທດມະຫາຊາດ ສືບໆກັນມາຈົນເທົ່າທຸກວັນນີ້. ກ່ອນຈະກ່າວເຖິງບັ້ນພະເວດເຂົ້າເມືອງ, ທາງລາຍການມີແຕ່ທຳ ຂໍກ່າວເຖິງມູນເຫດຂອງພະເວດທີ່ແຍກຫາຍໄປຈາກລາຊະວັງນານເຖິງ 7 ເດືອນ, ບໍ່ຮູ້ຂ່າວຄາວໃດໆ. ເຊິ່ງຢູ່ມາວັນໜຶ່ງ, ພາຍຫຼັງທີ່ພະເວດໄດ້ທານໂອລົດທັງສອງ ກັນຫາສາລີ ໃຫ້ແກ່ພາມສຸຍສະກະໄດ້ 2 ສັບປະດາ, ພາມຕົນນັ້ນກໍໄດ້ພະເນຈອນເດີນດົງດັນປ່າ ເພື່ອກັບເຮືອນມາຫານາງເມຍອະມິດຕະຕາ ທີ່ຕ້ອງການໂອລົດທັງສອງມາເປັນຄົນຮັບໃຊ້ໃຫ້ແກ່ຕົນ, ແຕ່ບໍ່ຈື່ທາງກັບບ້ານກັບເຮືອນ, ຈຶ່ງພັດພາກເຂົ້າມາໃນເມືອງປະເສໄຊ ທີ່ເປັນພູມລຳເນົາບ່ອນຝັງສາຍແຮ່, ບ່ອນແຜ່ສາຍບືຂອງໂອລົດທັງສອງ. ເມື່ອຊາວບ້ານພົບເຫັນພາມຂ້ຽນຕີຮ້າຍດ່າໂອລົດທັງສອງຢ່າງບໍ່ປານີ, ເຫັນວ່າຜິດສັງເກດລະຫວ່າງພາມ ແລະ ໂອລົດທັງສອງ ທີ່ບໍ່ມີຄວາມຜູກພັນເໝືອນກັບພໍ່ ແລະ ລູກ, ຂ້ຽນຕີດັ່ງສັດເດຍລະສານ. ເມື່ອຊາວບ້ານເມືອງເຫັນກໍອີ່ຕົນສົງສານ ແລະ ກໍຖາມໄຖ່ໄປມາ. ໃນທີ່ສຸດກໍຮູ້ວ່າເດັກທັງສອງເປັນໂອລົດຂອງພະເວດ. ເມື່ອພະຍາບຸນລົມມະສີຊົນໄຊຊາບຂ່າວວ່າເປັນຫຼານຂອງຕົນ, ຈຶ່ງຮຽກເອີ້ນເສນາອາມາດ, ລາຊະມົນຕີ, ເອົາວັດຖຸເງິນຄຳໄປໄຖ່ເອົາຫຼານທັງສອງຈາກພາມສຸຍສະກະ. ເມື່ອໄດ້ຫຼານມາຢູ່ໃນອ້ອມອົກຂອງຕົນແລ້ວ, ກໍໄຖ່ຖາມຄວາມສຸກຄວາມທຸກກັນໄປມາຕາມພາສາປູ່ຫຼານ. ນັບແຕ່ພັດພາກກັນໄປນຳຢູ່ໃນປ່າເຂົາຄີລີວົງກົດ ແລະ ໂອລົດທັງສອງກໍໄດ້ທູນຊີວິດທີ່ພັດພາກໃຫ້ປູ່ຟັງ ແລະ ກົງກັນຂ້າມກັບການເນົາຢູ່ໃນວັງ. ເມື່ອພະຍາບຸນລົມມະສີຊົນໄຊຊາບຄວາມເປັນມາຄືດັ່ງກ່າວນັ້ນ, ກໍຈຶ່ງກັງວົນສົງສານ ແລະ ມີພະລາຊະອົງການໃຫ້ເສນາອາມາດລາຊະມົນຕີ ເດີນທາງໄປເຊີນເອົາພະເວດຢູ່ພູເຂົາຄີລີວົງກົດ ປ່າຫິມະພານເປັນການດ່ວນ ເພື່ອກັບມາສະເຫວີຍລາດດັ່ງເກົ່າເສຍ. ໃນການທຳບຸນພະເວດ ຫຼື ບຸນມະຫາຊາດໃນປັດຈຸບັນ, ໂດຍສະເພາະກໍແມ່ນພິທີກຳແຫ່ພະເວດເຂົ້າເມືອງ, ກໍອາດມີຄວາມແຕກຕ່າງກັນໄປຕາມສະພາບຈຸດພິເສດ ແລະ ເງື່ອນໄຂຂອງບ້ານໆນັ້ນ, ເຊິ່ງຢູ່ບັນດາຕົວເມືອງໃຫຍ່ ໂດຍສ່ວນຫຼາຍຈະມີພິທີແຫ່ພະເວດເຂົ້າເມືອງ, ເອົາຜ້າແຕ້ມພະເວດມາອ້ອມຮອບສາລາໂຮງທຳ, ຈາກນັ້ນກໍທຳພິທີກຳຕ່າງໆຈົນສຳເລັດ. ສາສະໜາພິທີບາງທ້ອງຖິ່ນທີ່ມີເງື່ອນໄຂເຮັດພິທີກຳອັນເຊີນພະເວດເຂົ້າເມືອງ ກໍອາດຈັດໃຫ້ມີການສະແດງຂອງຕົວລະຄອນຄ້າຍຄືເລື່ອງຈິງ, ດັ່ງຊາວບ້ານໂນນຂີ້ເຫຼັກ ທີ່ໄດ້ສະແດງເປັນລະຄອນໃນເລື່ອງພະເວດ. ສະເພາະປ່າ ເຊິ່ງປຽບສະເໝືອນພູເຂົາຄີລີວົງກົດ ບ່ອນພະເວດເນົາຢູ່, ໂດຍຈະເລືອກເອົາສະຖານທີ່ຫ້ອງການບ້ານໂນນຂີ້ເຫຼັກ ເປັນບ່ອນເຮັດພິທີກຳອ້ອນວອນ ເພື່ອອັນເຊີນເອົາພະເວດເຂົ້າເມືອງ. ພິທີອັນເຊີນພະເວດເຂົ້າເມືອງ ອາດໃຊ້ຄຳເວົ້າໂຕ້ຕອບກັນໄປມາ ເປັນຄຳຮ້ອຍແກ້ວແບບທຳມະດາກໍໄດ້ ຫຼື ຈະເທດແລ່ ແລະ ລຳເປັນກາບເປັນກອນ ເໝືອນກັບໝໍລຳເລື່ອງ ທີ່ມີເນື້ອເລື່ອງທັງໝົດ 13 ຜູກ ຫຼື 13 ກັນ ແມ່ນແລ້ວແຕ່ຄວາມເໝາະສົມຂອງເຈົ້າພາບເຈົ້າສັດທາທັງຫຼາຍ ເພື່ອໃຫ້ບົດບາດການສະແດງມີຄວາມອຸດົມສົມບູນຂຶ້ນ ທາງດ້ານສາລະຕ່າງໆ ແລະ ການອ້ອນວອນເອົາພະເວດເຂົ້າເມືອງ ບໍ່ແມ່ນເລື່ອງງ່າຍພໍປານໃດ, ຍ້ອນວ່າຊີວິດເຮົາຢູ່ໃນປ່າ ມີຄວາມສະຫງົບຮົ່ມເຢັນ ເໝາະສົມໃນການຈຳສິນພາວະນາ ໃນປ່າດົງພົງໄພທີ່ກວ້າງໃຫຍ່ໄພສານ ເຕັມໄປດ້ວຍສັດສາວາສິ່ງ, ໝາກໄມ້ຄັນທະລົດສາ ມີຢ່າງອຸດົມສົມບູນ, ມີນາງມັດຄີໃຫ້ການອຸປະຖຳຈັງຫັນ ແລະ ເພນບໍ່ໄດ້ຂາດ. ໂດຍສະພາບແວດລ້ອມຄືດັ່ງກ່າວ, ການອ້ອນວອນພະບິດາ, ພະມານດາ ຫຼື ໄພ່ຟ້າລາຊະດອນທັງຫຼາຍ ແມ່ນບໍ່ມີຜົນຄືບໜ້າ, ແຕ່ໂດຍຄວາມບັງເອີນທີ່ພະມານດາມີຄວາມອິດເມື່ອຍ ຍ້ອນຄວາມໂສກເສົ້າເສຍໃຈເປັນອັນມາກ, ເກີດເປັນລົມລົ້ມລົງ. ເມື່ອພະເວດເຫັນເປັນເຊັ່ນນັ້ນ, ຄວາມສົງສານ, ຄວາມກະຕັນຍູຕໍ່ພະມານດາ ກໍເກີດຄວາມເຫັນໃຈ ເລີຍປ່ຽນພະໄທກັບເມືອຄອງເມືອງປະເສໄສ. ສັນຍະລັກທີ່ແທນຄວາມໝາຍໃຫ້ແກ່ພິທີກຳເອົາພະເວດເຂົ້າເມືອງ, ນອກຈາກພະຍາບໍລົມມະສີຊົນໄຊ ແລະ ຍາແມ່ຜຸດສະດີ ເສນາອາມາດລາຊະມົນຕີ, ໄພ່ຟ້າລາຊະດອນແລ້ວ, ເຄື່ອງບູຊາພັນວັດຖຸຈຳລອງ, ໂຕຊ້າງ, ໂຕມ້າ ແທນຄວາມໝາຍໃຫ້ພະເວດທີ່ແຫ່ເຂົ້າເມືອງ ແລະ ມີໄພ່ຟ້າລາຊະດອນຈຳນວນຫຼວງຫຼາຍ ມາຄອຍຖວາຍການຕ້ອນຮັບ ແລະ ຊື່ນຊົມພະຍານະຄອນເກົ່າຂອງຕົນ. ປະຫວັດຄວາມເປັນມາເລື່ອງພະເວດສັນດອນ ຖ້າຈະເລົ່າຈົນສຸດສ້ຽງ ກໍອາດຈະໃຊ້ເວລາພໍສົມຄວນ. ດັ່ງນັ້ນ ທາງລາຍການເມດຕາທຳ ກໍຂໍເລົ່າພໍສັງເຂບ ພໍຮູ້ກົກປາຍສາຍເຫດດັ່ງນີ້. ພະເວດສັນດອນທີ່ອອກຕົນຍາດໂຍມເຂົ້າໃຈດີທີ່ສຸດກໍແມ່ນ ຜູ້ໃຫ້ທານທີ່ຍິ່ງໃຫຍ່, ນັບແຕ່ສັບພະວັດຖຸທານ ຈົນຮອດລູກເມຍ ຫຼື ຊີວິດກໍທານໄດ້ ໂດຍບໍ່ຂີນສັດທາແຕ່ຢ່າງໃດ. ຖ້າເວົ້າສັບຊາວບ້ານ ກໍແມ່ນຜູ້ທີ່ມີຈິດໃຈກວ້າງຂວາງ ບໍ່ຂີ້ຖີ່ໃນຊີວິດຂອງພະອົງ. ນັບແຕ່ເກີດໄດ້ໃຫຍ່ມາ ກໍມີຊ້າງເຜືອກຊື່ປັດໄຈຍະນາເຄນ ທີ່ເປັນເພື່ອນສະຫາຍ ທີ່ເກີດໃນມື້ດຽວກັນ ແລ້ວກໍເຕີບໃຫຍ່ມາດ້ວຍກັນ. ພະເວດສັນດອນໄດ້ຂຶ້ນສະເຫວີຍລາດ ນັບແຕ່ອາຍຸ 16 ພັນສາ, ມີມະເຫສີຊື່ນາງມັດທີ, ມີໂອລົດດ້ວຍກັນສອງຄົນ ຄືກັນຫາສາລີ. ພະເວດສັນດອນປົກຄອງບ້ານເມືອງດ້ວຍຄວາມຮົ່ມເຢັນຜາສຸກ, ໄພ່ຟ້າລາຊະດອນນິຍົມຊົມຊອບ ແລະ ມີສັດທາອັນແຮງກ້າໃນຄວາມເປັນທຳ. ຢູ່ມາວັນໜຶ່ງ, ພະອົງຖືກເນລະເທດອອກຈາກເມືອງ ຍ້ອນສາເຫດການທານຊ້າງເຜືອກ ທີ່ເປັນມິ່ງຂວັນຂອງຊາວເມືອງປະເສໄຊ ໃຫ້ແກ່ຊາວເມືອງຄະລິງຄະລາດ ທີ່ໄດ້ກາບທູນຕໍ່ພະເວດ ກັບຄວາມເຊື່ອວ່າ ຖ້າໄດ້ຊ້າງເຜືອກກັບເມືອງ, ຄວາມແຫ້ງແລ້ງ, ຄວາມອຶດຢາກທີ່ສົ່ງຜົນກະທົບຕໍ່ຊາວເມືອງຜ່ານມານັ້ນ, ສະພາບແວດລ້ອມ, ດິນຟ້າອາກາດ ກໍຈະກັບສູ່ຄວາມອຸດົມສົມບູນກວ່າເກົ່າ. ຍ້ອນພະບາລະມີຂອງຊ້າງເຜືອກ ປັດໄຈຍະນາເຄນນັ້ນເອງ. ເມື່ອພະເວດຊົງຊາບການກາບທູນ, ຈຶ່ງໄດ້ຊົງອະນຸຍາດທານຊ້າງເຜືອກຕາມຄຳທູນຂໍ, ເຊິ່ງເປັນສາເຫດຄວາມບໍ່ພໍໃຈຂອງໄພ່ຟ້າລາຊະດອນ ແລະ ພະຍາບຸນລົມມະສີສົນໄຊ ຜູ້ເປັນບິດາ, ຈຶ່ງໄດ້ມີລາຊະອົງການ ແລະ ເນລະເທດອອກຈາກເມືອງ ນັບແຕ່ບັດນັ້ນເປັນຕົ້ນມາ. ຈາກນັ້ນ, ພະເວດບວດເປັນລືສີທີ່ພູເຂົາຄີລີວົງກົດ ປ່າຫິມະພານ ໄດ້ 7 ເດືອນ, ກໍໄດ້ມີຊາຍສຸຍສະກະພາມມາຂໍໂອລົດທັງສອງ ກັນຫາສາລີ, ເຊິ່ງເປັນກົກປາຍສາຍເຫດທີ່ຊາວເມືອງປະເສໄຊ ໄດ້ຮັບຂ່າວກ່ຽວກັບພະເວດ ແລ້ວກໍມາອັນເຊີນເອົາພະເວດເຂົ້າເມືອງ. ດັ່ງນັ້ນ, ສາສະໜາພິທີອັນເຊີນເອົາພະເວດເຂົ້າເມືອງຂອງຊາວພຸດລາວ ກໍອີງຕາມນິຍາຍທີ່ກ່າວມານັ້ນເອງ. ຄຽງຄູ່ກັບບຸນພະເວດ ກໍມີສາສະໜາພິທີສູ່ຂວັນໃຫ້ແກ່ພໍ່ຕູ້ແມ່ຕາ ແລະ ລູກຫຼານນັກສະແດງທັງຫຼາຍ ທີ່ເຂົ້າຮ່ວມພິທີກຳສະແດງເປັນຕົວລະຄອນ ໃນເລື່ອງພະເວດສັນດອນ ກໍເພື່ອເປັນການຂໍຂະມາລາໂທດ. ຖ້າຫາກບໍ່ສອດຄ່ອງແນວໃດ ກໍຖືໂອກາດນີ້ອະໂຫສິກຳ ແລະ ຈົ່ງເກີດມີແຕ່ຄວາມສຸກ ຄວາມຈະເລີນນັ້ນເອງ. ການເທດບຸນມະຫາຊາດ ຕ້ອງຟັງເທດໃຫ້ຈົບໃນມື້ໜຶ່ງຍາມດຽວ ບໍ່ໃຫ້ຮອດຄ່ຳ. ຈຳນວນເທດພະເວດສັນດອນ ມີທັງໝົດ 13 ຜູກ ຫຼື 13 ກັນ ແລະ ມີຫຼາຍກວ່າ 700,000 ຄາຖາ ທີ່ພັນລະນາເຖິງຄວາມເປັນມາຢ່າງຕໍ່ເນື່ອງຂອງພະເວດສັນດອນ. ຄວາມໝາຍຂອງການເທດບັ້ນຕົ້ນ ຕາມຄວາມເຊື່ອຂອງສາສະໜາພິທີ ແມ່ນໃຫ້ພະອະລິຍະເມດໄຕໄດ້ເຫັນວ່າ ມະນຸດສາໂລກແມ່ນຍັງໄດ້ປະຕິບັດທຳເປັນປະຈຳ, ມີການກິນທານສ້າງກຸສົນບໍ່ໄດ້ຂາດ ແລະ ການເທດມາໄລໝື່ນມາໄລແສນ ໃນຄວາມໝາຍໜຶ່ງ ກໍແມ່ນເປັນການລາຍງານຕໍ່ພະສີອະລິຍະເມດໄຕໂຍນັ້ນເອງ. ສາສະໜາພິທີ ຄຽງຄູ່ກັບການຟັງເທດພະເວດ ແມ່ນຍັງມີການແຫ່ກະລອນຂອງຊາວບ້ານເຂົ້າສູ່ວັດ, ເຊິ່ງເປັນອີກສີສັນໜຶ່ງຂອງບັນຍາກາດທຳບຸນໃຫ້ທານ, ເພາະກະລອນແຫ່ເຂົ້າມາວັດແລ້ວ ມາວຽນຮອບສາລາໂຮງທຳຄົບສາມຮອບ. ຖ້າຖືກພະສົງສາມະເນນອົງໃດກຳລັງເທດຢູ່ນັ້ນ ລົງມາຈາກທຳມາດ ກໍຖວາຍໃຫ້ແກ່ອົງນັ້ນເລີຍ ຕາມຈຸດປະສົງຂອງເຈົ້າສັດທາ. ຖືວ່າວັດໝິ່ງແກ້ວມຸງຄຸນໄຊຍະລາມ ເມືອງໂນນຂີ້ເຫຼັກ ກໍເປັນວັດໜຶ່ງທີ່ຢູ່ໃນນະຄອນຫຼວງວຽງຈັນ ກໍໄດ້ເລີ່ມຈັດບຸນປະເພນີ ຫຼືວ່າບຸນມະຫາຊາດຂຶ້ນໃນປີນີ້ ກໍເລີ່ມແຕ່ວັນທີ 14 ກໍເປັນມື້ຫ້າງຫາກະກຽມ. ວັນທີ 14 ເດືອນ 3 ຫຼືວ່າເດືອນມີນາ 2025 ນີ້ ກໍໄດ້ມີການຫ້າງຫາກະກຽມບຸນສິນກິນທານຂຶ້ນໃນວັດວາພຸດທະສາສະໜາ ກໍໄດ້ປະດັບປະດາເອ້ຍ້ອງວັດວາພຸດທະສາສະໜາໃຫ້ສວຍສົດງົດງາມ ເພື່ອຮັບໃຊ້ທ່ານສັດທາອອກຕົນຍາດໂຍມ ຈາກບ້ານໃກ້ ແລະ ບ້ານໄກ ທີ່ມາຮ່ວມໂມທະນາບຸນ ຮ່ວມກິນ ຮ່ວມບຸນສິນກິນທານໃນຄັ້ງນີ້. ຖືວ່າໃນການເຮັດບຸນປະເພນີນີ້ ກໍເປັນການເຊື່ອມຄວາມຮັກຄວາມແພງລະຫວ່າງບ້ານຕໍ່ບ້ານ ລະຫວ່າງວັດຕໍ່ວັດ ທີ່ໄດ້ມົນຄູບາອາຈານແຕ່ລະວັດຢູ່ໃນອ້ອມຂ້າງ ຫຼືວ່າຢູ່ໃນເຂດເມືອງສີໂຄດ ແລະ ກໍລວມກໍຄືໃນເຂດສີ່ເກົ້າດ່ຽວ ທີ່ມີ 19 ວັດ ທີ່ໄດ້ຮ່ວມມາເທດສະໜາທຳມະຫາເວດສັນດອນສະຫຼົກໃຫ້ແກ່ອອກຕົນຍາດໂຍມຟັງໃນຂໍ້ວັດປະຕິບັດ. ໃນຄວາມບຸນພະເວດນີ້ກໍມີຄວາມໝາຍ ຄວາມສຳຄັນ ຖ້າເຮົາຟັງແຕ່ລະກັນ ແຕ່ລະບັ້ນ ແຕ່ລະຕອນທີ່ນັກປາດຜູ້ຮູ້ເພິ່ນໄດ້ຂຽນໄວ້ໃນຕຳລາທີ່ເຮົາເທດສະໜາທຳນັ້ນ ກໍມີຫຼາຍຢ່າງ ຫຼັກໆກໍຄືການໃຫ້ທານ, ການຮັກສາສິນ, ການຈະເລີນເມດຕາພາວະນາ ເຫຼົ່ານີ້ເປັນຕົ້ນ ທີ່ບົ່ງບອກໃຫ້ເຮົາມີຄວາມຮັກ ຄວາມນັບຖື ຄວາມຮັກແພງເຊິ່ງກັນແລະກັນ ແລະ ໃນນັ້ນກໍມີການເສຍສະຫຼະເປັນຕົ້ນແບບ. ເວົ້າແລ້ວກະໃນການຟັງທຳມະເທດສະໜາມະຫາເວດສັນດອນສະຫຼົກນີ້ ກໍໝາຍເຖິງພົມມະວິຫານສີ່ ກໍຄືຄວາມເມດຕາ ກະລຸນາ ມຸທິຕາ ອຸເບກຂາ ເຫຼົ່ານີ້ເປັນຕົ້ນ. ແຕ່ສະເພາະວັດໝິ່ງແກ້ວມຸງຄຸນໄຊຍະລາມຂອງພວກເຮົາໃນປີນີ້ ກໍຖືວ່າການເຮັດບຸນກໍມີຄວາມຄຶກຄື້ນ ມີຫຼາຍຢ່າງທີ່ຂຶ້ນມາ ແລະກະໃນເບື້ອງຕົ້ນກໍຄືອາດຕະມາໄດ້ເວົ້າໄວ້ວ່າ ໃນວັນທີ 14 ເດືອນມີນາ 2025 ເບື້ອງຕົ້ນກໍໄດ້ມີການຫ້າງຫາກະກຽມປະດັບປະດາເອ້ຍ້ອງວັດວາພຸດທະສາສະໜາ. ໃນວັນທີ 15 ກໍມີການໄດ້ອຸປະສົມບົດ ບວດສາມະເນນເປັນພະພິກຂຸຂຶ້ນຫ້າອົງ ກໍຖືວ່າເປັນງານໜຶ່ງທີ່ໄດ້ສືບທອດຕັນຕິປະເພນີອັນດີງາມຂອງພຸດທະສາສະໜາ ເພື່ອໃຫ້ດຳລົງຄົງໄວ້ເຖິງ 5000 ພັນສາ ກໍຄືໄດ້ບວດລູກບວດຫຼານໄວ້ສືບທອດ ເຊິ່ງໄວ້ໃນພະພຸດທະສາສະໜາຂອງພວກເຮົາ ເພາະວ່າອັນທີໜຶ່ງ ພະພຸດທະສາສະໜາຈະດຳລົງຄົງໄວ້ ກໍຍັງເຫຼືອ ເພາະວ່າກໍອີງໃສ່ວ່າການທີ່ເຮົາມີລູກມີຫຼານບວດເຂົ້າມາໃນພຸດທະສາສະໜານີ້ ເພື່ອສືບທອດໄວ້ ເພິ່ນຈຶ່ງວ່າ ໝົດລົງກໍຍັງເຫຼົ່າ ເບິດເຖົ້າເກົ່າກໍຍັງລູກຍັງຫຼານ ເຫຼົ່ານີ້ເປັນຕົ້ນນະ. ຄັນຈັ່ງວ່າ ການທີ່ເຮົາເຮັດບຸນຄັ້ງນີ້ກໍເພື່ອສືບສານປະເພນີອັນດີງາມຂອງພະພຸດທະສາສະໜາ ແລະກໍສືບສານອັນດີງາມຂອງຊາດ ຄືກັບປະເພນີຂອງຄົນລາວຊາວພຸດຂອງພວກເຮົາ ບໍ່ວ່າແຕ່ຢູ່ພາຍໃນ ຫຼື ຢູ່ຕ່າງປະເທດ. ແຕ່ວ່າບຸນໂຕນີ້ເປັນບຸນໜຶ່ງທີ່ມີຄວາມຜູກພັນຕໍ່ເນື່ອງໃນດ້ານຈິດໃຈ ແລະກໍຕໍ່ເນື່ອງໃນຄວາມສະໝານສາມັກຄີ ກະອອກຕົນຍາດໂຍມມີຄວາມມ່ວນຄວາມຊື່ນ ຄຶກຄື້ນລື່ນເລີງໃນການທຳບຸນໃຫ້ທານອັນນີ້ ປົນເປື້ອນກັບປະເພນີ ແລະ ກະທັງວັດທະນະທຳ. ສິ່ງທີ່ເຮົາຂາດບໍ່ໄດ້ນັ້ນ ກໍຄືການທີ່ວ່າສ້າງຄວາມສະໝານສາມັກຄີລະຫວ່າງບ້ານຕໍ່ບ້ານ, ລະຫວ່າງວັດຕໍ່ວັດ, ບ້ານກັບວັດມີຄວາມຜູກພັນເປັນອັນໜຶ່ງອັນດຽວກັນ ແລະ ຄວາມສະໝານສາມັກຄີເຫຼົ່ານີ້ເປັນປຶກແຜ່ນແໜ້ນໜາໃນການສ້າງສາພັດທະນາພຸດທະສາສະໜາ ກໍຄືປະເທດຊາດບ້ານເມືອງຂອງພວກເຮົານັ້ນ. ດັ່ງນັ້ນ ວັດມິ່ງແກ້ວມຸງຄຸນໄຊຍາລາມ ກໍອີກເປັນວັດໜຶ່ງທີ່ໄດ້ມີຄວາມເຕົ້າລວມຄວາມສາມັກຄີ, ຄວາມເສຍສະຫຼະອັນສູງສົ່ງ. ອອກຕົນຍາດໂຍມປີນີ້ກໍເຫັນໄດ້ວ່າໃນການເຮັດບຸນກໍມີຄວາມກະຕືລືລົ້ນ ແລະ ກໍມີຄວາມເສຍສະຫຼະສູງໃນການທຳບຸນໃຫ້ທານ, ການບໍລິຈາກທານນັ້ນນີ້ເປັນຕົ້ນ. ກໍຍ້ອນວ່າອີງໃສ່ເຖິງຊິແມ່ນເສດຖະກິດຂອງປະເທດຊາດບ້ານເມືອງມີອັນປ່ຽນແປງໄປຫຼາຍຢ່າງ, ແຕ່ຈິດໃຈສັດທາຍາດໂຍມຍັງໜັກແໜ້ນໃນພະພຸດທະສາສະໜາ, ຍັງເຊື່ອໃນວ່າບາບບຸນຄຸນໂທດຢູ່ເປັນນິດ. ດັ່ງນັ້ນ ການໄດ້ສ້າງບຸນນຳທຳບຸນຂອງອອກຕົນຍາດໂຍມນີ້ ຖືວ່າເປັນສິ່ງໜຶ່ງທີ່ດຶງໜ່ຽວຈິດໃຈຂອງອອກຕົນຍາດໂຍມໃນສິນໃນທຳຍັງຄົງໝັ້ນຄົງແກ່ນໄວ້ຕະຫຼອດໄປ. ຈັ່ງຊັ້ນ ອາດຕະມາໃນນາມເປັນເຈົ້າອະທິການ ເປັນປະທານໃນງານບຸນຄັ້ງນີ້ ກະເຫັນໄດ້ວ່າອອກຕົນຍາດໂຍມຊາວບ້ານໂນນຂີ້ເຫຼັກ ແລະ ບ້ານໃກ້ເຮືອນຄຽງ ບ້ານພີ່ເມືອງນ້ອງ ກໍໄດ້ມາເສຍສະຫຼະເວລາມີຄຸນຄ່າມາຮ່ວມອີກເທື່ອໜຶ່ງ. ວ່າວຽກງານທັງໝົດທັງມວນນີ້ກໍຈະເກີດຂຶ້ນໄດ້ສົມບູນແບບທຸກສິ່ງຢ່າງ ກໍອາໄສອຳນາດການປົກຄອງ, ເຖົ້າແກ່ນາຍໂຮມ, ຜູ້ຊົງຄຸນວຸດທິ, ປກສ, ປກຊ ຂອງບ້ານ ທີ່ໃຫ້ການສະໜັບສະໜູນ, ໃຫ້ຄວາມສະດວກໃນການດູແລເບິ່ງແຍງ ແລະ ກໍສິ່ງເຫຼົ່ານັ້ນ ຫຼາຍໄປກວ່ານັ້ນ ກໍຍັງມີເຈົ້າພາບສັດທາທຸກຄົນທຸກທ່ານ ທັງບ້ານໃກ້ເຮືອນຄຽງ, ບ້ານພີ່ເມືອງນ້ອງ, ລູກຫຼານ ທຸກຄົນທຸກທ່ານ, ສິດສານຸສິດ ໄດ້ເສຍສະຫຼະເວລາມີຄຸນຄ່າມາຮ່ວມໃນງານໃນຄັ້ງນີ້, ບໍລິຈາກເຄື່ອງອຸປະໂພກບໍລິໂພກ, ເຄື່ອງສົ້ມຂອງຫວານ, ນ້ຳອ້ອຍນ້ຳຕານ ທີ່ມາມີສ່ວນຮ່ວມໃນງານບຸນພະເວດໃນຄັ້ງນີ້ ກໍຖືວ່າເປັນວຽກໜຶ່ງທີ່ເປັນຄຸນງາມຄວາມດີບຸນຄຸນໃນການບໍລິຈາກທານຂອງອອກຕົນຍາດໂຍມ. ກໍຂໍບຸນກຸສົນສ່ວນນີ້ທີ່ອອກຕົນຍາດໂຍມໄດ້ທຳແລ້ວໃນວັນນີ້ ຈົ່ງລວມກັນມາເປັນຕະບະ, ເປັນເດຊະ, ເປັນພະລະວະປັດໄຈ ເອື້ອອຳນວຍໜູນສົ່ງໃຫ້ອອກຕົນຍາດໂຍມທຸກຄົນທຸກທ່ານ ຈົ່ງຈະເລີນໄປດ້ວຍອາຍຸ, ວັນນະ, ສຸຂະ, ພະລະ ດ້ວຍກັນໝົດທຸກຜູ້ທຸກຄົນດ້ວຍເທີ້ນ. ສະນັ້ນ ອານິສົງການເຮັດບຸນພະເວດໃນຄວາມເຊື່ອຖື ກໍແມ່ນຈະໄດ້ເຫັນໜ້າພະສີອະລິຍະເມດໄຕ. ແຕ່ໃນນີ້ມະນຸດສາໂລກກໍຕ້ອງໄດ້ຕັ້ງໃຈຟັງ ແລະ ຕ້ອງກຳໃຫ້ໄດ້ເທດມະຫາຊາດົກ ຫຼືວ່າເທດພະເວດ ເພື່ອກຳໄດ້ເນື້ອເລື່ອງ ແລ້ວກໍນຳໄປເປັນຂໍ້ວັດປະຕິບັດໃຫ້ຖືກຕ້ອງເໝາະສົມກັບກາລະເທສະໃນການດຳເນີນຊີວິດ. ບຸນກຸສົນທີ່ສ້າງໄວ້ກໍຈະສົມມະໂນແມງສົມປາດຖະໜາແທ້ທ່ານຜູ້ຊົມ. ຂໍໃຫ້ບຸນກຸສົນທີ່ອອກຕົນຍາດໂຍມ ຊາວບ້ານໂນນຂີ້ເຫຼັກ ແລະ ບ້ານອ້ອມຂ້າງ ຕະຫຼອດເຖິງພໍ່ແມ່ປະຊາຊົນທັງຫຼາຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນທຸກທົ່ວໜ້າດ້ວຍເຖີດ.